ເອົາ ກໍກ້າບສະບາຍດີພີ່ນ້ອງສູ່ຄູ່ສູ່ຄົນເນາະ. ມື້ນີ້ກໍພາທຸກຄົນມາດູດປາເນາະນີ້ເນາະ. ນ້ອງທີ່ເຮົາຊິດູດນີ້ກໍເປັນທີມງານຂອງເຮົາເນາະ ແລະ ຕອນນີ້ທີມງານພວກເຮົາກໍໃຊ້ເດັກນ້ອຍໄປປ້ານຄູເພື່ອຊິດູດນ້ຳ. ແລະ ຕອນນີ້ກໍກຳລັງດູດນ້ຳ ຕິດຈັກຂຶ້ນແລ້ວນີ້. ຈັກຂອງເຮົາກໍເປັນຈັກຕັດຫຍ້າເອົາມາປະດິດເຮັດເອົາ. ເຄື່ອງສູບນ້ຳຂອງເຮົາກໍບໍ່ທຳມະດາຢູ່ແລ້ວ ແຕກຕ່າງຈາກຄົນອື່ນຢູ່ແລ້ວ ເຄື່ອງສູບນ້ຳຂອງເຮົານະ. ພວກເຮົາກໍດູດນ້ຳອອກມາທາງໂຕນີ້ເນາະ ເປັນຮ່ອງໂຕເຂົາເຈົ້າຂຸດໄວ້ຢູ່ແລ້ວ. ແລະ ຕອນນີ້ທີມງານຂອງພວກເຮົາກໍດູດໄປສັກພັກແລ້ວເນາະ ກໍເລີຍມອດຈັກກ່ອນ ເພາະວ່າຈັກມັນຮ້ອນ ດູດດົນຢ້ານມັນເພ ກໍເລີຍພາກັນມານັ່ງເບິ່ງປາເນາະ. ຕອນນີ້ນ້ຳກໍແຫ້ງແລ້ວເນາະ. ໂອ້ ທີມງານເຮົາກໍໜີບໃສ່ກ້ອງບາດໜຶ່ງ. ຕອນນີ້ພວກເຮົາກໍກຳລັງສະນ້ຳທີ່ເຫຼືອໜ້ອຍໜຶ່ງອອກເນາະ ເພາະວ່ານ້ຳມັນແຫ້ງຫຼາຍແລ້ວ ແລ້ວຈັກມັນດູດບໍ່ຂຶ້ນເນາະ. ນີ້ ແລະ ຕອນນີ້ກຳລັງລົງງົມເນາະ ກໍສາກນ້ຳອອກແຫ້ງແລ້ວ. ເຮົາກໍພາກັນລົງເກັບໜ້ອຍໜຶ່ງເນາະ. ນີ້ເນາະ ປາທີ່ລົງເກັບມື້ກີ້ນີ້ເນາະ ມື້ກີ້ນີ້ບໍ່ໄດ້ຖ່າຍເນາະ. ນີ້ໆ ປາທີ່ເຮົາເກັບມື້ກີ້ນີ້ກໍມີປາຄໍ່ ປາດຸກ ປາເຂັງ ແລ້ວກໍອ້ຽນເນາະ. ນີ້ ແລ້ວຂ້ອຍກໍຊູສອງນິ້ວໃສ່ກ້ອງບາດໜຶ່ງເນາະ. ນີ້ທີມງານຂອງເຮົາເນາະ ພຸ້ນ ທີມງານຂອງເຮົາຄົນໜຶ່ງກໍກຳລັງງົມຢູ່ພຸ້ນເນາະນີ້. ແລະ ຕອນນີ້ທີມງານຂອງເຮົາກໍກຳລັງໃຈເຫີຢູ່ເນາະ ກຳລັງງົມອີກເນາະ ເພາະວ່າລົງຮອບແລກແລ້ວເອົາບໍ່ເບິດ ເລີຍພາກັນລົງຮອບສອງ. ນີ້ກໍຄືຜົນງານຂອງມື້ນີ້ເນາະ ກໍບໍ່ໄດ້ຫຼາຍປານໃດ ກໍພໍຄຸ້ມຄ່ານ້ຳມັນຢູ່. ແລະ ຕອນນີ້ກໍກຳລັງເລືອກປາເພື່ອຊິເອົາໄປປີ້ງ. ນີ້ ຕອນນີ້ກໍກຳລັງປີ້ງນີ້ ທີມງານຂອງເຮົາ ເພິ່ນວ່າບ້ານເຂົາດາວລາວຊິໄປດູດອີກວ່າຊີ້ ເພິ່ນວ່າໄປຊອກປາເອົາມາເປັນຂອງແກ້ມບ້ານເຂົາດາວ ເພິ່ນວ່າ. ນີ້ກໍກຳລັງປີ້ງເນາະ ອັນນັ່ງກອງກັນຢູ່ໃນເຕັນນັ້ນ ທີມງານຂອງເຮົາເບິດຫັ້ນ ບັນຍາກາດທົ່ງໄຮ່ທົ່ງນາ. ຕອນນີ້ຂ້ອຍກໍກຳລັງນັ່ງເຝົ້າປີ້ງປາຢູ່ ທີມງານຂອງເຮົາເມື່ອຍນັ່ງລະພາກັນໄປເຕະຕໍ່ຢູ່ພຸ້ນພຸ້ນ. ນີ້ກໍປີ້ງສຸກແລ້ວນະ. ໂອ້ຍ ເປັນຕາແຊບຂະໜາດ ຕຳບັກຫຸ່ງກັບປີ້ງປາ ມັນກໍແຊບເທົ່ານີ້ແຫຼະພີ່ນ້ອງເອີຍ. ເນຍ ບັນຍາກາດກໍດີ. ເອົາ ກ່ອນເຮົາຊິກິນເຂົ້າ ເຮົາກໍຕ້ອງເວົ້າພ້ອມກັນວ່າ ໜຶ່ງ ສອງ ສາມ ມາເດີ.